ຄົນອີກແລ້ວເນາະ ຫຼັງຈາກທີ່ພວກເຮົາຫ່າງຫາຍໄປດົນເນາະ ດົນແຮງ ບອກເລີຍວ່າດົນ ປີ ໂອ້ຍ ອອກເທບໃດເທບນັ້ນຖືກດ່າ. ແມ່ນແລ້ວ ບໍ່ວ່າແຕ່ຄລິບທີ່ລົງໄປຜູ້ນີ້ມາ ເຂົາຄອມເມັນດ່າກັນເປັນຮ້ອຍເປັນແນວ. ແຕ່ກໍບໍ່ເປັນຫຍັງເນາະ ເພາະວ່າມື້ນີ້ເນາະ ສອງຄົນພວກເຮົາກັບມາແລ້ວ. ແມ່ນແລ້ວ. ແລະກໍທີ່ສຳຄັນກໍຄືກັບມາດ້ວຍຂ່າວທີ່ແຊບສຸດໆ ແຊບແຮງ ເລີຍ ບອກເລີຍວ່າທັງແຊບ ທັງນົວ ທັງເຜັດ ທັງເຄັມ ທັງຈາງ ທັງອີ່ຫຍັງຢູ່ຫັ້ນເບິດເລີຍ. ແມ່ນແລ້ວ ແລະຂ່າວທຳອິດທີ່ບໍ່ເວົ້າບໍ່ໄດ້ເລີຍ ຂ່າວນີ້ ແມ່ນ ນັ້ນກໍຄືເປັນເລື່ອງຂອງຮູບເງົາ. ຮູບເງົາອີ່ຫຍັງວະ ອີ່ຫຍັງເກາະ ອີ່ຫຍັງເກາະ ອັນນີ້ ອີ່ຫຍັງເກາະ ອີ່ຫຍັງເກາະ. ຮະ ແມ່ນກະເບື້ອຫວາ? ບໍ່ແມ່ນ ຮູບເງົາຫົງຫາມເຕົ່າຂອງອ້າຍເຈ້ຍນັ້ນເອງເນາະ ທີ່ວ່າມີກະແສດຣາມາກັນ. ດຣາມາອີ່ຫຍັງອີກລະບັດນີ້? ເອົາ ດຣາມາສຸດໆເລີຍເນາະ ເພາະວ່ານີ້ເລີຍເນາະ ການທີ່ເຮົາຈະຜະລິດຮູບເງົາຢ່າງໜຶ່ງມາເນາະ ຕ້ອງທຸ່ມ ແມ່ນ ຫຍັງຫຼາກຫຼາຍຢ່າງ. ຕ້ອງມີການລົງທຶນ ຕ້ອງມີການກຽມແຜນ ແມ່ນ ຕ້ອງມີການຈັດການທຸກຢ່າງເປັນປີ. ແມ່ນ ແລະທີ່ສຳຄັນກໍຄືເປັນລິຂະສິດຂອງຄົນລາວ ແລ້ວກໍຄົນລາວຕັ້ງໃຈ ແມ່ນ ເຮັດໃຫ້ອອກມາໃຫ້ຄົນລາວໄດ້ເບິ່ງ ແຕ່ມີບຸກຄົນໜຶ່ງທີ່ເຮັດລະເມີດສິດທິ ນັ້ນກໍຄືການໄລຟ໌ສົດເນາະ ກໍຄືເອົາຮູບເງົາຫົງຫາມເຕົ່ານີ້ມາໄລຟ໌ສົດທາງເຟສບຸກ. ແມ່ນຫວາ? ແບບວ່າເປັນການເບິ່ງແບບຟຣີໆຊີ້ນະ. ເອົາ ອັນທີ່ຈິງນະ ສຳລັບໂອເລ່ນະ ຕົວຂອງໂອເລ່ເອງຄິດວ່າມັນດີໃດ໋ ເພາະມັນເປັນການໂຄສະນາໄປອີກແບບໜຶ່ງ. ແຕ່ວ່າອ້າຍເຈ້ຍລາວເປັນຫຍັງ ລາວຕ້ອງຊີຣຽສ ລາວເປັນຫຍັງຕ້ອງເອົາມາແບບຄິດຫຼາຍຂະໜາດນັ້ນ? ເວົ້າບໍ່ໄດ້ ສົມມຸດຖ້າໂອລີຫັ້ນນະ ເປັນຄົນທີ່ຜະລິດຮູບເງົາອອກມາແມ່ນບໍ່? ແຕ່ມີຄົນອື່ນທີ່ເອົາໄປສາຍໂດຍທີ່ບໍ່ໄດ້ຮັບອະນຸຍາດແບບນີ້ ໂອລີຊິບໍ່ເສຍໃຈຊະບໍ່? ແຕ່ວ່າບຸກຄົນນັ້ນບໍ່ໄດ້ມີການຂໍອະນຸຍາດບໍ່ ຫຼືຈັ່ງໃດ? ບໍ່ໄດ້ມີການ ຈຶ່ງເຮັດແບບນັ້ນ. ບໍ່ໄດ້ມີການຂໍອະນຸຍາດ ກໍຄືແບບຄ້າຍໆແບບວ່າເອົາມາໂພສໃຫ້ຫຼາຍໆຄົນໄດ້ເບິ່ງແບບເບິ່ງຟຣີແບບນີ້. ໜຶ່ງຄົນທີ່ເປັນຜູ້ກຳກັບ ເປັນຜູ້ສ້າງເນາະ ກໍຕ້ອງເສຍຄວາມຮູ້ສຶກຢູ່ແລ້ວ ເພາະວ່າເປັນການບໍ່ສະໜັບສະໜູນໃນທາງທີ່ຖືກເນາະ. ບາງຄົນເນາະ ມີຊາວເນັດບາງຄົນກໍບອກວ່າດີແລ້ວເດ້ ເຂົາເຈົ້າໂຄສະນາໃຫ້. ແມ່ນ ແຕ່ອີກບາງກຸ່ມໜຶ່ງກໍຄືຢາກໃຫ້ໄປເບິ່ງຕາມ ຊື້ແຜ່ນມາເບິ່ງເນາະ. ຖ້າວ່າຢາກສົ່ງເສີມໃນທາງທີ່ຖືກກໍຕ້ອງຊື້ແຜ່ນມາເບິ່ງ ຫຼືວ່າໄປເບິ່ງຕາມໂຮງຮູບເງົາທີ່ໃນຂະນະທີ່ເພິ່ນສາຍແບບນີ້ ໂຕນີ້ຖືກ. ແຕ່ກໍເວົ້າບໍ່ໄດ້ ລາງເທື່ອແບບວ່າມັນອາດຈະເປັນການສ້າງກະແສຂອງອ້າຍເຈ້ຍຂຶ້ນມາກໍໄດ້. ທຳທ່າແບບວ່າ ເອົາໄປໄລຟ໌ເດີ ແລ້ວອ້າຍເຈ້ຍແບບວ່າເຂົ້າມາດ່າ ເອົາມາເປັນເລື່ອງລາວຫຍັງ ເພື່ອໃຫ້ໜັງຂອງລາວຫັ້ນນະເກີດກະແສຂຶ້ນມາອີກ ກໍແມ່ນຕິບໍ່? ບໍ່ ແຕ່ອັນນີ້ກໍຕ້ອງແບບຕ້ອງຄິດໄດ໋ ເພາະວ່າວົງການລາວແບບວ່າ ເພາະວ່າໜັງອ້າຍເຈ້ຍເນາະ ໃນສ່ວນຕົວຂອງໂອເລ່ກໍຍັງບໍ່ທັນໄດ້ໄປເບິ່ງເທື່ອ. ໂອ້ຍ ເອົາ ຊ້ຳດອກ. ບໍ່ ອັນນີ້ກໍຄວາມຈິງນະ ເຮົາຍັງບໍ່ໄດ້ໄປເບິ່ງເທື່ອ ແຕ່ວ່າການທີ່ເຂົາເຈົ້າເອົາມາໄລຟ໌ທາງເຟສບຸກແບບນີ້ນະ ຖືວ່າດີໄດ໋ ເພາະວ່າໃນສັງຄົມເຮົາປັດຈຸບັນ ໄວລຸ້ນເຮົາທຸກຄົນ ເວລາເບິ່ງຂ່າວສານ ເບິ່ງໜັງ ເບິ່ງຊີຣີຫຍັງຕ່າງໆ ກໍຈະເບິ່ງທາງເຟສບຸກເບິດເລີຍ ໃນປັດຈຸບັນນີ້ຕາມທີ່ເຫັນ. ມັນກໍມີສອງແງ່ເນາະ. ມີສອງແງ່ ມີສອງແງ່. ທຸກທ່ານຜູ້ຊົມເນາະ ເປັນຈັ່ງໃດ ຄິດຄືເຮົາບໍ່ເນາະ ຫຼືຄິດຕ່າງ ກໍສາມາດທີ່ຈະສົ່ງຂໍ້ຄວາມມາທາງອິນບັອກຂອງພວກເຮົາໄດ້ເນາະ. ແມ່ນແລ້ວ ໂອ້ລົມກັນໄດ້ ລອງເບິ່ງເນາະ. ອັນນີ້ກໍຄືອີກໜຶ່ງຄວາມຮູ້ສຶກຂອງທາງຊາວເນັດເອງ ແລະກະເປັນຄວາມຮູ້ສຶກຂອງທາງອ້າຍເຈ້ຍເປັນຜູ້ກຳກັບເອງເນາະ. ແມ່ນແລ້ວ ແລະໜັງເລື່ອງນີ້ບໍ່ເວົ້າບໍ່ໄດ້ ໜັງອ້າຍເຈ້ຍໂກອິນເຕີແລ້ວເດີ. ໄປຮອດໃສ ໄປຮອດໃສ ໂກອິນເຕີນີ້ຮອດໃສ? ກ່ອນໜ້າເນາະ ອຸ້ຍ ເພິ່ນວ່າໂກອິນເຕີໄປທາງປະເທດມາເລເຊຍກໍໄດ້ລາງວັນມາເດີ ຊິບອກໃຫ້ເດີ. ແມ່ນບໍ່? ອັນນີ້ແມ່ນເລີດຄັກເນາະ. ຕົບມືກ່ອນ ຕ້ອງຕົບມື. ອັນນີ້ກໍຖືວ່າເປັນການສະໜັບສະໜູນເນາະ ໜັງລາວ ຮູບເງົາລາວເນາະ. ອ້າຍເຈ້ຍກໍເປັນໜຶ່ງຜູ້ກຳກັບທີ່ໂດ່ງດັງໃນປັດຈຸບັນນີ້. ແມ່ນ.